ທາງນີ້ແບບນີ້ເລີຍ. ນີ້ພະລາດຂີ້ຕົມຢູ່. ມັນໄປບໍ່ ຫຼືມັນຢູ່ນີ້? ຢູ່. ເອົາ ຈັກໂລນີ້? 4 ໂລ. ພີ້ ໂລໜຶ່ງພີ້. ໄກ່ໂລໜຶ່ງ. ອັນນີ້ 40 ຂີດ ອັນນັ້ນ 400. ອັນນີ້ມັນຊິງ 5 ໂລເດ້. ມາພໍ້ລົດຫົບ ອັນລົດຫົບ ລົດດູດນີ້ນະທຸກຄົນ. ເປົາ ຕິໂທ ຂີ້ຕົມກໍບໍ່ໄດ້ຢ້ານລຸ້ນນີ້ຮະ. ລຸ້ນນີ້ມີຄືລົດໄຖເດີ ລົດໄຖຍັງຢ້ານຂີ້ຕົມ ອັນນີ້ມີຢ້ານເດີ. ປາດຕິໂທ ເຂົາດູດເອົາເດີທຸກຄົນເດີ. ຢູ່ລາວກໍມີແລ້ວ ລົດດູດເລີ່ມຫຼາຍແລ້ວ. ຕິດຕາມຕອນຕໍ່ໄປພີ່ນ້ອງ ກໍໄຜ່. ປາດຕິໂທ ມີຕົ້ມປາຄໍໃຫຍ່ ຕົ້ມປາຄໍໃຫຍ່ອ້າຍນະ ອ້າຍປະກອບ ອ້າຍໜູ ແກ່ຂາ ຫຼາຍລະອຽດແລ້ວ ແລ້ວພໍແລ້ວ. ຍັງໜ້ອຍໜຶ່ງບໍ່ ແມ່ນບໍ່? ມາເປັນຫຍັງ ມາ ກິນເຂົ້ານຳກັນ. ເຂົ້າປູນະບໍ່? ຫຼາຍໂຕ. ພາຍເຮົານີ້ ມັນໂທຄັກ. ຍັງ ມື້ນີ້ມີເຫັນຈັກໄປທາງໃດ. ເຮົາເຫັນລູກບ້ານໄປສົ່ງອ້າຍເຈົ້າບໍ່ໄດ້ນະ ຕິດເຄື່ອງພ້ອມເຂົ້າໄປ. ກໍເປັນຊ່ວງບັກອັນນັ້ນນະ ອັນນັ້ນນະບໍ່ ໝູ່ມັນນະບໍ່. ແຊບເນາະ ຕົ້ມປານີ້. ໂຕໃຫຍ່ໜຶ່ງ. ເອົາ ທຳໄມ ຍັງໄງໂຮມນີ້ ຢູ່ກັບກີ້ນະ ກໍມາຄົງເຈົ້າຢູ່ເຮືອນມີບໍ່? ອ້າວ ມີນັ້ນແຫຼະ ໃຫຍ່ສ່ຳແຮນພີ້. ຕົ້ມແນວບວງ ເອົາແຫຼະ ແນວນັ້ນບໍ່ຊະ. ກາງ ຕອນຄ່ຳລົງໄປຕຶກແຮ່ເອົາມາ. ແຊບໆ ຕົ້ມປາ 2 ບາດ 3 ບາດ ຂໍກິນ 2 ບາດ. ຕຶກຢູ່ເທື່ອ. ມື້ນີ້ໄດ້ເຂົ້າມີຮອດ 10 ສອບຊ້ຳເນາະ ເມື່ອຍແຮງລະກຳມະກອນກະ ເມື່ອຍແຮງເນາະ ເມື່ອຍແດດ ບໍ່ແມ່ນແນວອື່ນເນາະ ເຫງົາແດດທຸກຄົນເອີຍ. ໜັກຫຼາກເອີຍ ໄດ້ເຂົ້າມີຮອດ 10 ສອບ ຄັນໄດ້ເຂົ້າມື້ລະ 10 ສອບນີ້ໂອເຄຢູ່ເນາະ ກໍຖືວ່າລຸຍແດດນີ້ແຫຼະ ເບິ່ງນີ້ ແດດກາງແດດອີ່ຫຼີເນາະ ເຂົາກອງເຂົ້າ ເຂົ້າໄມ່ໄດ້ມັດເນາະ ກໍເລີຍຮຸບຫຍ້າແດ່ ແລ້ວກະອັນນັ້ນແດ່ ທັງຮຸບຫຍ້າ ທັງຮ້ອນແດດນະ. ເອົາ ຊິຫວານນີ້ທຸກຄົນ ຕິດຕາມຕອນຕໍ່ໄປ ຂີ່ລົດໄຖໄປກ່ອນ ໄປອີກຮ້ານໜຶ່ງກໍແດດຄືກັນອີກ 3 ໂມງເກືອບຊິຮອດ 4 ແລ້ວແຫຼະ. ແດດມາວັນນີ້ກໍຝົນຍິບເສີຍ ຂີ້ງໍຢູ່. ໂອ້ ງໍຝົນຊິຕົກຫຳຢູ່ນີ້ ມືດຄືມາ. ມາຈັບອຶ່ງແລ້ວພີ່ນ້ອງ ມາຮອດບ້ານແລ້ວຝົນຕົກພີ່ນ້ອງເອີຍ. ອຶ່ງບໍ່ນີ້ ອຶ່ງບໍ່? ໂອ້ ມີແມ່ນເດ້ ມາຈັບອຶ່ງ ມາຈັບອຶ່ງ ສຽງອຶ່ງຮ້ອງສະໜັ່ນຢູ່. ໂອ້ ເຂົາເອົາເມືອເປັນກະສອບແລ້ວ ອຶ່ງນັ້ນ ເພິ່ນເອົາມານະ ພົນເສົາເດ້ ທຸກຄົນເອີຍ. ເອົາໄປຊິໄດ້ພໍເພິ່ນເລີຍ ອັນນີ້ໄຟສາຍກໍໝົດ ບໍ່ໄຟສາຍເລີຍ. ມາກີ້ໜຶ່ງຫັ້ນກະເນາະ ຮອດດອນແດງພີ່ນ້ອງ ຮອດດອນແດງ ຮອດອັນນັ້ນ ບາດນີ້ກາຍດອນແດງມາຮອດບ້ານຄໍ້ ເຈົ້າຮູ້ບໍ່ແມ່ນວ່າຜູ້ສາວໄປຊື້ນ້ຳກ້ອນຕົ້ມທ່ອມ ມາເລີຍແມ່ນເພິ່ນເລີຍນີ້ແຫຼະ ລົດເພິ່ນລົ້ມ. ໂອ້ຍ ລົດໃຫຍ່ກະຢູ່ທາງພຸ້ນເນາະ ມີລົດໃຫຍ່ຄັນໜຶ່ງອອກມາແຕ່ທາງສາມແຍກເນາະ ເຂົາກໍຄ່ອຍໆອອກມາ ຍັງບໍ່ທັນໄດ້ຮອດສາມແຍກຊ້ຳນະ ລົດຊຸເພິ່ນຈັກແລ່ນມາແນວໃດແຫຼະ ບ່າວຫວ່າງກໍກຳລັງຊິຮອດສາມແຍກ ລົດໃຫຍ່ກໍກຳລັງມາ ຊຸເພິ່ນກໍກຳລັງຊິຮອດສາມແຍກ ປະມານຄົນລະ 20 ແມັດ ປະມານນີ້ເນາະ ຄົນລະ 20 ແມັດ ສູ່ຄົນສູ່ສະລໍນະ ພໍດີລົດຊຸເພິ່ນເຈີກເລີຍເນາະ ເບຣກຕິດເພິ່ນວ່າ. ດຽວຟັງຕອນຕໍ່ໄປພີ່ນ້ອງ ຜູ້ສາວເພິ່ນກະເລີຍອັນນັ້ນເນາະ ສອງຄົນ ຜູ້ສາວສອງຄົນ ແລ້ວກະມີຜູ້ຊາຍຜູ້ໜຶ່ງຂີ່ລົດໄປກ່ອນ ຜູ້ຊາຍຜູ້ໜຶ່ງກັບຜູ້ສາວຜູ້ໜຶ່ງຂີ່ລົດໄປກ່ອນແລ້ວ ພໍດີຂ້ອຍເວົ້າວ່າ ອັນ ມາຊ່ອຍເພິ່ນຕາແມ່ ພໍດີເພິ່ນກະເວມາຊ່ອຍເນາະ ໜ້າຈະເປັນໝູ່ກັນແຫຼະທຸກຄົນ ກະມີຫົວຖືກໄປເລີຍເນາະ ກະຄ່ອຍໄປຄ່ອຍມາເດີພີ່ນ້ອງເອີຍ. ໃນຍາມຝົນເນາະ ຍາມຝົນທາງມັນຈະມື່ນເດ້ ລົດຕີນນ້ອຍ ລົດແຕ່ງຫັ້ນນະ ຄ່ອຍໄປຄ່ອຍມາເດີພີ່ນ້ອງເດີ. ອັນນີ້ກໍຄືກັນນັ້ນແຫຼະເນາະ ຂ້ອຍກໍຄ່ອຍສຸດໆເລີຍແຫຼະ ຈັ່ງໄດ້ມາຮອດບ້ານນີ້ກໍໄດ້ຍູ້ລົດຄາຂີ້ຕົມຊ່ອຍເພິ່ນຢູ່ທົ່ງພຸ້ນກະ ເພິ່ນແກ່ເຂົ້າເຕັມລົດເນາະ ລົດເພິ່ນສອງຄັນ ເອົາເມືອໄດ້ແຕ່ຄັນໜຶ່ງ ຄັນໜຶ່ງເອົາເມືອບໍ່ໄດ້ ເພາະວ່າມັນຄາຂີ້ຕົມໜັກຫຼາຍ. ພິ່ນກໍເລີຍປະໄວ້ນະທຸກຄົນ. ຕອນນີ້ເຮົາກໍຂີ່ລົດໄປເລື້ອຍໆເນາະ. ເຂົາໄປຫາຈັບອຶ່ງຈັບອັນນັ້ນບໍ່ ດຽວຕິດຕາມເບິ່ງທຸກຄົນ. ດຽວຊິຖາມເຂົາ ຊິກ້າຖາມເຂົາຢູ່ບໍ່ນີ້ ວ່າແນວໃດ ເພິ່ນໄດ້ອຶ່ງຕິຫາ ໄດ້ຫຼາຍບໍ່ອຶ່ງນະ? ບໍ່ ເປັນກະສອບເລີຍທຸກຄົນ ບໍ່ວ່າຊັ້ນ ອຶ່ງຫຼາຍອີ່ຫຼີ. ໂອ້ ເພິ່ນຫາຈັບອຶ່ງເນາະ ສຽງດັງໂອເດດໂອເດດເລີຍ. ຝົນຕົກແຮງນະ ທາງພີ້ນະ ຈະເບິ່ງນີ້ ນ້ຳຢູ່ທາງນີ້ ເຫັນບໍ່ນີ້ ນ້ຳນີ້ ຝົນຕົກຊ່ຳນີ້ອຶ່ງ ໂອ້ຍ ຊ່ຳຊິເອົາແຫຼະ ຄືເພິ່ນຊ່ຳຊິເກັບແຫຼະອຶ່ງນີ້ ເພິ່ນເລີຍຢູ່ເຫີນນີ້. ໂອ້ຍ ເຮີໄດ້ຈັບແດ່ເດີ ຈັກໂຕຈັກເລີເດີ ພະຍາອຶ່ງເອີຍ ເຮີໄດ້ຈັບ ເຮີ FC ເບິ່ງແດ່ ຂີ່ລົດ. ຄືມີຫ້ອງເນາະ ມັນເປັນເຂດກະຕັ້ງນັ້ນເນາະ ອຶ່ງມັນມີຫ້ອງວ່າ. ໂອ້ ເອົາເມືອເປັນກະສອບແລ້ວພີ່ນ້ອງ ຕິດຕາມຕອນຕໍ່ໄປ. ປາໂທ້ ຢູ່ແຖວເມືອງຊົນກໍຝົນຕົກແຮງ ຢູ່ແຖວດອນແດງກໍຝົນຕົກແຮງເດີພີ່ນ້ອງເອີຍ. ຄ່ຳມືດຕື່ນຕາແຫຼະ ໂອ້ຍ ເປັນຫວັດເປັນໄອ ທັນໄດ້ຢູ່ໄດ້ນອນຢູ່ນີ້. ຄົນຫາກະເຊົາ ພວກເຂົາຫາກະຖືອຶ່ງເມືອຜູ້ລະກະສອບ ຜູ້ລະກະສອບ ກີ້ໜຶ່ງນີ້ຮະ ເປັນຕາສະອອນຫຼາຍພີ່ນ້ອງເອີຍ. ຂ້ອຍຫາມາມີທັນແລ້ວນີ້ນະ ເຂົາຈັບເອົາໄປໝົດລະອຶ່ງນະ. ໂອ້ຍ ໄມ່ໄດ້ພໍ້ເພິ່ນເລີຍ ໄມ່ໄດ້ຢູ່ໄມ່ໄດ້ກິນແລ້ວນີ້ຮະ. ໂອ້ຍ ມີທັນຊ້ຳພີ່ນ້ອງເອີຍ. ໂອ້ຍເນາະ ມີທັນຊ້ຳ ມີທັນຊ້ຳ. ຂ້ອຍມີເລື່ອງເລົ່າໃຫ້ຟັງຢູ່ເດີ ດຽວເຮົາໄປຟັງຢູ່ໃນຢູທູບເດີ ບາງແຊນແນວ ເປັນພາສາອັງກິດເດີ BANG ແລ້ວກະຕາມດ້ວຍແຊນແນວເນາະ ຕິດຕາມເບິ່ງ. ໄດ້ຫຼາຍບໍ່ອຶ່ງນະ? ເອົາມາປັນແດ່ຕິ ປັນແດ່ຈັກໂຕຈັກເລີ ຫາກໍມາແຕ່ໜ້າ. ໄປເບິ່ງອຶ່ງນີ້ ບໍ່ໄດ້ຄິດວ່າເພິ່ນເລີ ເຮົາກໍຢ້ານໂຈນລັດຄືກັນ. ໂອ້ ມັນຜູ້ບ່າວລັດຕິນີ້. ປ້າ ໂຕອຶ່ງຈັ່ງໃດກໍໂອເອດໂອເດດຢູ່ເນາະ. ເບິ່ງແດ່ ເບິ່ງແດ່. ເຈົ້າໄປຈັບນີ້ຊື້ ຊື້ເດ້. ປ້າ ຊື້ນະນີ້ ວ່າອີ່ຫຼີ ຊື້ນີ້. ກົບຈັບເອົາ ກົບຈັບເອົາ. ໂອ້ ວ່າເຂົາຂາຍໄປເລີຍອຶ່ງນີ້ ຂາຍມັນ ຂາຍລວມນະ 100,000 ເດ້ນີ້ ໝົດນີ້ໄດ໋. ເພິ່ນເລີຍໄດ້ຂາຍນະ ບໍ່ເອົາມາເອົາເດ້. ວ່າອີ່ຫຼີແດ່ບັດ ເປັນຄົນໃນບ້ານນັ້ນແຫຼະ ບ້ານດອນສາດໄດ໋. ບ້ານດອນສາດ ຫຼືບ້ານນີ້? ບ້ານເຈົ້າ ຢູ່ບ່ອນເລີ ພໍ່ເກິ່ງ ພໍ່ສວດ ເຮັດໄວ້ຄືລັກຊື້ແລ້ວນະ ລັກຊື້ແຖວທາງນະ. ເຮົາຕິດນະ ຫຼືວ່າຕິດເປັນໂລນະ? ບໍ່ ຈັກມັນເອົາປະມານເອົາລະ ປະມານເອົາ. ມັນຄືນ້ອຍແທ້ 100,000 ເລີຍ. ເຈົ້ານະ ບໍ່ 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 ເຮົາກໍຊິໄປຊື້ຄືກັນ. ໄປ ໄປ ໄປຊະ. ຕອນນີ້ມັນມາຮອດເຮືອນນະ ພໍດີອາບນ້ຳອາບທ່າແລ້ວ ເບິ່ງໂມງ ພໍດີ 22 ໂມງ 38 ນາທີ. ກະມາກະມີທັນຈັບອຶ່ງ ຈັບອັນນີ້ຊ້ຳເນາະ ວ່າຊິມາຈັບອຶ່ງໄປໃຫ້ເຂົາຜູ້ນອນນາກິນແຫຼະ. ຄືຊິໄດ້ຊື້ເອົາແຫຼະມື້ອື່ນນີ້ ຕິດຕາມເບິ່ງວ່າເຮົາຊິຊື້ໂລເທົ່າໃດເນາະ ແລ້ວຊິມີຄົນຂາຍໃຫ້ບໍ່. ອັນຊື້ໂລ 70-80 ໂລລະແສນນີ້ນະ ເຂົາຊິຫາຍໃຫ້ບໍ່? ມີຫົວ 100,000 ນີ້ມັນຊິໄດ້ຫຼາຍບໍ່? ໂລໜຶ່ງຫັ້ນນະ ມັນຊິໄດ້ຈັກໂຕ? ຕິດຕາມເບິ່ງນຳກັນເນາະທຸກຄົນ. ມາຮອດກະຄ່ຳມືດຕື່ນຕາແລ້ວ ຕອນນີ້ກະໄດ້ ສັນຍານກະບໍ່ມີ ໄຟຟ້າກະດັບ ໄຟຟ້າກະດັບ ວ່າຊິສາກໝໍ້ໄຟກະສາກບໍ່ໄດ້ເລີຍ ໄຟຟ້າດັບແລ້ວທຸກຄົນເອີຍ. ອາໄສໄຟສາຍນ້ອຍໆນີ້ກະໄດ້ ພໍໄດ້ເຍີງເວົ້ານຳ FC ທຸກຄົນທຸກທ່ານ ຄິດຮອດຄິດເຖິງໝົດທຸກຄົນ. ຕອນນະ ຕອນເວັນນະ ຝົນມັນມາແບບກະທັນຫັນເນາະ ກະເລີຍບໍ່ໄດ້ຖ່າຍ ກຳລັງປັ້ນເຂົ້າຢູ່ ປັ້ນເຂົ້າບໍ່ແລ້ວ ສ່ຳກອງນັ້ນກະ ມື້ເຊົ້າໄປປັ້ນເມືອ ແລ້ວກະກັບໄປປັ້ນບ່ອນເກົ່າອີກເນາະ. ຂີ້ຕົມກັບໄປຫຍ້າ ຍູ້ລົດຈົນວ່າໂປດໝົດກະຕົນກະໂຕນີ້. ຈັກໜ້ອຍຊິໄດ້ກິນຢາດີເຈັບເສັ້ນ ກິນຢາແກ້ປວດເຮົາ ເພື່ອວ່າຈະໄດ້ນອນຫຼັບສະບາຍນະ. ກະມາກະມີທັນຈັບອຶ່ງຊ້ຳທຸກຄົນເອີຍ. ເອົາ ສ່ຳນີ້ແຫຼະ. ຟັງດູສຽງກົບສຽງອຶ່ງຮ້ອງ. ໄດ້ຍິນຢູ່ບໍ່? ອຶ່ງອ່າງ ອຶ່ງອ່າງ ອົບເອັບ ອົບເອັບ. ສະບາຍດີຍາມເຊົ້າເດີພີ່ນ້ອງ ໄປຫາເລາະຊື້ອຶ່ງກ່ອນ ບັດນີ້ໄດ້ມາເບິ່ງນຳກັນ. ຫາຊື້ອຶ່ງ ເຈົ້າຫາຊື້ອຶ່ງນະໂລເທົ່າໃດ? ໂລ 90 ນະ. ກະຊິຫາຊື້ໂລ 90 ຄືກັນ. ເຮົາຊິຊື້ໄປຕ້ອນພໍ່ໃຫຍ່ຢູ່ອັນບ້ານດົນແດງຫັ້ນ. ຫຶ ພໍ່ຄ້າບໍ່ຫັ້ນ? ໄດ້ ໄດ້ ພຸ້ນໄປຊື້ຂອງຊຸມນັ້ນກໍເອົາແຕ່ຊື້ຫຼາຍໆ ລອບອັນນະ ປານເອີຍ. ເອົາມາຂາຍນະ ມັນ ເຮົາໄປຂາຍກິໂລແສນ ໂລໄດ້ 10 ພັນ. ເອີ ເຮົາຊິໄປປະຢັດ ໂລເທົ່າໃດຊື້? ໂລ 90 ໂລ 90. ຈັກແລ້ວ ປາມາອ້າຍດອກ ອ້າຍເຈັກບ້າ ປະມານນັ້ນແຫຼະ. ໄດ້ໂລລະ 10 ພັນໜຶ່ງນະ. ປາມາເດີ ເອົາກໍໜ້າຈະໄປ ຊື້ໂລດ. ໂອ້ ປະມານນີ້ ຫຼາຍເຕີບບໍ່ຢູ່ເຮືອນ? ເອີ ເອີຍ ນາງຫັ້ນພໍດີໄດ້ຂອງຫຼາຍໜຶ່ງ. ເອີ ຮະ? ເອີ ອັນນີ້ອຶ່ງແມ່ໄມ້. ເອີ ອັນນີ້ ເຈົ້າຢາກໄດ້ຈັກໂລ? ອັນນີ້ນະເອີ້ນອຶ່ງແມ່ໄມ້. ອຶ່ງແດງ. ເອີ ຂ້ອຍຂາຍໃຫ້ເຈົ້າຊື່ໆໄດ້ ຄັນເຂົາຕໍ່ລອງກັນໄດ້ໂລລະແສນຈັ່ງໃດ ຂ້ອຍຊິຂາຍໃຫ້ເຈົ້າເດີຫຼານເດີ. ເອີ ມີຫຍັງນະ ເຮົາເອົາແສນໜຶ່ງ ຈ່າຍແສນໜຶ່ງໂລດ. ໂລລະແສນກໍໄດ້. ບໍ່ ເອີ ເຈົ້າຢາກເອົາຈັກໂລ? ເອີ ເຈົ້າຕິດເບິ່ງກ່ອນ ໂລໜຶ່ງມັນໄດ້ຈັກໂຕ ມັນໄດ້ຫຼາຍບໍ່? ຫາກະເທົ່າ ຫາກະ 40 ສອບ ໄລ່ທາງຢູ່ພຸ້ນເດ້. ມັນໄປບໍ່ ຫຼືມັນຢູ່ນີ້? ຢູ່. ເອີ ເອົາ ຈັກໂລນີ້? 4 ໂລ. ພີ້ ໂລໜຶ່ງພີ້. ເອີ ໃກ້ໂລໜຶ່ງ. ເອີ ອັນນີ້ 40 ຂີດ ອັນນັ້ນ 4 ເອີ 400 ອັນນີ້ມັນຊິງ 5 ໂລເດ້. ເອີ ເອີ ແມ່ນໆ ໄປຮອດເຊີແຕ່ເຈົ້າຫະ ໄປຮອດເຊີ ໝໍໄຜມັນໄປເອົານຳບັກຍືດ ບັກຍືດວ່າເຮົາກໍຊິໄປຄືກັນເດີນາງ. ອ້າວ ໂອ້ຍ ຫຼານເອີຍ ບໍ່ມີຫັ້ນຫົວໂຄມ ເຮົາມາ ພີ່ນ້ອງເອີຍ ໄປຫາເລາະຈັບອຶ່ງມາຂີ້ໜຶ່ງນີ້ຫາ ນີ້ ເຫັນບໍ່ນີ້ ເຕັມຢູ່ນີ້ ມີແຕ່ອຶ່ງ ມີແຕ່ອຶ່ງນີ້ ນີ້ ແຕ່ຫຼາຍບໍ່? ເອີ ຫຼາຍເຕີບໄດ໋ນີ້ໄດ໋ ລະດັບຄອງໜຶ່ງພຸ້ນແຫຼະ. ໄປຈັບຈົນເດິກຈົນດື່ນ ຝົນຕົກກໍມີໄດ້ຢູ່ມີໄດ້ເຊົາ ພີ່ນ້ອງນີ້. ອຶ່ງນີ້ເບິ່ງດູນີ້ ອຶ່ງກັບຄົນນີ້ເນາະ ຄົນກໍຫາກະຕື່ນ ອຶ່ງກໍຫາກະມາເສີຖົງຢາງເນາະ ຊິເອົາໄປຕ້ອນເຂົ້າອີ່ແມ່ແດ່. ອຶ່ງອ່າງ ອຶ່ງອ່າງ ອໍ ອຶ່ງໃນໄຂ່ເລີຍທຸກຄົນ. ເຫິງເຕີບບໍ່ຄັນຕົ້ມນີ້? ເພື່ອມັນຊິອັນນະ ກະເຄີຍຕົ້ມຢູ່ບໍ່? ບໍ່ຮູ້ຄືກັນ. ກໍເບິ່ງ ເບິ່ງຊິເອົາຖົງຢາງຕົວນັ້ນມາໃຫ້ອ້າຍ. ບໍ່ ສີແດງນີ້. ເອີ ໄປຈັບອຶ່ງກາງເວັນນັ້ນນະ. ບໍ່ແມ່ນໄປຈັບກາງຄືນ ໄປຈັບເອົາຢູ່ຂອງຄ່ະ. ທາງຫຼາຍກໍມາຈັບກາງຄືນ ເອີ ຫຼືວ່າຈັບກາງເວັນ. ເມື່ອຄືນນີ້ລຸກມາອອກດົງໃນທໍ່ເດ້. ອໍ ຢູ່ໃນຫັ້ນເລີຍ. ເອີ ເອົາເສື້ອຜີມັນຂາວ ໄດ້ສອງໂຕ. ໝາດຳຫຼືໝາແດງ? ໂຕໜຶ່ງ ໂອ້ ໂອ້ ເສັ້ນທາງ ເມື່ອຄືນນີ້ລຸຍນ້ຳເລີຍແຫຼະ ແຖວນີ້ນະ ມີແຕ່ນ້ຳໝົດ. ມາຕອນນີ້ມັນກະແຫ້ງແລ້ວ. ຕອນເຊົ້າພໍ່ແມ່ພີ່ນ້ອງສະບາຍດີໝົດທຸກຄົນເນາະ ເປັນກັບມາເຈີຂ້ອຍແດ່. ມື້ນີ້ກະມາສົ່ງນ້ຳກ້ອນ ແລ້ວກະອັນເຂົ້າສານແດ່ ເອົາ ລົງມາທົ່ງພີ້ແຫຼະ. ເບິ່ງແດ່ທາງນີ້ ທາງຫຍ້າຫຼາຍ. ແນ່ ມື້ຄືນນີ້ຫັ້ນພຸ້ນ ເຕັມເລີຍນ້ຳນີ້ ຫາກມີເຫັນເຂດໃດແຖວນີ້ຮະ. ທາງມັນເປີ້ນ ມັນມື່ນເລີຍທຸກຄົນ ຢູ່ທົ່ງນີ້ ວິດອັນນີ້ໄປນີ້ແມ່ນມື່ນເລີຍເນາະ ໄຫຼຊ້າຍໄຫຼຂວາ. ອັນນີ້ກໍມີລົດແລ່ນຜ່ານໄປແລ້ວນີ້ຄັນໜຶ່ງ ລົດຈັກ. ດຽວເຮົາຂໍໂຕຂັບລົດກ່ອນ ພໍ່ແມ່ພີ່ນ້ອງ. ທາງນີ້ແບບນີ້ເລີຍ ນີ້ຕະຫຼາດຂີ້ຕົມຢູ່. ມື້ຄືນນີ້ນ້ຳມັນຫຼາຍເນາະ ໂຕນນ້ຳຕະພຶດຕະພຶດໄປເລີຍແຖວນີ້. ເຕັມເນາະ ຝົນຕົກດີຂະໜາດ. ເຂົາຍັງບໍ່ທັນໄດ້ແລ້ວເຂົ້າແລ້ວນ້ຳ ຊ້ຳຝົນກໍຕົກຫຳກ່ອນແລ້ວ. ມື້ນີ້ກໍມີຮູ້ວ່າຊິຕົກບໍ່ ແດດແຕ່ເຊົ້າ ສົງໄສຢູ່ແຫຼະ. ຕິດຕາມເບິ່ງນຳກັນອີກພີ່ນ້ອງເອີຍ ສະພາບອາກາດເນາະ ການດຳລົງຊີວິດແຕ່ລະມື້ຂອງຊາວນາຊິປະມານນີ້ແຫຼະ. ບາງມື້ກໍຝົນຕົກ ບາງມື້ກໍແດດອອກ ບາງມື້ກໍມີແດດເນາະ ຕ່າງກັນໄປ. ບັນທຸກຂະໜາດ ນ້ຳກ້ອນນີ້ເຕັມກະຖັງ ອັນນີ້ເຂົ້າສານ ອຶ່ງ ມະມ່ວງ ຜັກ ຜ້າຢາງດຳໄປປົກເນາະ. ນີ້ ເພິ່ນເລີຍເຮົາໂຮກະອັດໃຫ້ເພິ່ນເດີ ງົວເຮົາໄປກິນເຂົ້າພຸ້ນໃດ ເພິ່ນເລີຍມາທາງນີ້ຮະ. ຕອນນີ້ກໍຄືໄປບໍ່ໄດ້ເນາະ ຖ້າເບິ່ງມັນແຮງໆອີກພຸ້ນແຫຼະ ແດດກຳລັງຊິອອກຢູ່ທຸກຄົນ. ທາງມັນເປີ້ນແຮງອີ່ຫຼີເນາະ ໄປບໍ່ໄດ້ເລີຍ. ແຕ່ນີ້ກໍຍັງຕິດຕີນລົດເຕັມໝົດເລີຍ ໄປເບິ່ງແດ່ນີ້ ຕິດຕີນລົດເລີຍ. ອັນນີ້ຍັງພໍສ່ຳນີ້ເດ້ນີ້ນະ ຖ້າເຮົາລຸຍລົງໄປພີ້ ຂີ້ຕົມແທ້ໆໂລດບາດນີ້ ມັນຍາກຕົວຂີ້ຕົມ. ກໍມາພໍ້ລົດດູດມື້ຄືນນີ້ ມື້ຄືນນີ້ກໍປະລົດໄວ້ຢູ່ນຳເພິ່ນນີ້ແຫຼະ ປະໄວ້ຢູ່ນຳລົດດູດ ໄຄແຕ່ລົດເຮົາມີລົມເນາະ ເພາະວ່າດິນມັນລົມເດ້ທຸກຄົນ. ມີແຕ່ລົມແຕ່ລົດເພິ່ນເນາະ. ກໍຂອບໃຈຫຼາຍໆທີ່ເພິ່ນເບິ່ງລົດເດີນະ ແຕ່ເພິ່ນກໍນອນແລ້ວແຫຼະ ເພື່ອເຮົາມາເອົາລົດກໍໄດ້ ຍາມຄ່ຳທຸກຄົນເນາະ. ອັນນີ້ກໍເປັນຕອນເຊົ້າມື້ເມີແລ້ວເນາະ ເຮົາກໍຊິໄດ້ລຸຍຕໍ່. ຊື້ອຶ່ງກະຊື້ມາແລ້ວເນາະ ກໍມີແຕ່ຊິໄປສົ່ງໃຫ້ເຂົາອີ່ແມ່ຫັ້ນແຫຼະ ແຕ່ວ່າ ອັນ ມັນໄປບໍ່ໄດ້ ກໍເລີຍຊິຖ້າຢູ່ພີ້ ຍັງບໍ່ທັນໄດ້ກິນຮອດເຂົ້າຊ້ຳນີ້ກໍໄດ້. ເຂົາວ່າຊິຂຶ້ນມາປັ່ນຢູ່ເທິງພີ້ ເຮົາກໍເລີຍຊິຖ້າຢູ່ພີ້ນະ ແລ້ວຕິດຕາມເບິ່ງນຳກັນອີກພີ່ນ້ອງ. ເມື່ອຄືນຝົນຕົກແຮງຫຼາຍ ຂ້ອຍກໍເລີຍໄດ້ໄປຊື້ເອົາອຶ່ງແດ່ມາຕ້ອນເຂົາອີ່ແມ່. ອຶ່ງກະເຂົາຂາຍໂລລະແສນພຸ້ນແຫຼະ ພໍ່ຄ້າເຂົາຊື້ໂລລະ 90 ບໍ ຄືວ່າ ກໍເລີຍວ່າ ເອີ ກໍໃຫ້ເຂົາໄປນະ ເຂົາກໍປັນໃຫ້ເຮົາ ເຂົາກໍມີຈະຂາຍແລ້ວ ເຮົາກໍຂໍຊື້ນຳເຂົານະທຸກຄົນ. ມານີ້ທາງກໍເປີດແດ່ເດີທຸກຄົນເດີ ຕິດຕາມເບິ່ງນຳກັນຕອນຕໍ່ໄປ.